ຢາໃຫ້ເດີ ມື້ນີ້ເດີ ສາມມື້ເນາະ. ໂດຍ. ສາມມື້ເລີຍເດີ ຈ່າຍໃຫ້ເບິດຮຽບຮ້ອຍເນາະ. ຂອບໃຈເພິ່ນແດ່ນີ້ ຂອບໃຈແດ່ ຂອບໃຈພໍ່ກັບແມ່ແດ່. ຂອບໃຈ. ຂອບໃຈເດີພໍ່ອຳພອນ. ຂອບໃຈເດີພໍ່ອຳພອນ. ແມ່ຕິກ. ແມ່ຕິກ. ທີ່ຊ່ອຍພາມາໂຮງໝໍ. ຜູ້ພາໄປໂຮງໝໍ. ເວົ້າຍາວກໍບໍ່ໄດ້ເນາະ. ໂອ້ຍ ໃຫ້ຢູ່ດີມີແຮງເດີຊັ້ນ. ຢູ່ດີມີແຮງເດີຊັ້ນ. ໂອ້ຍ ໂອ້ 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 ພີ່ນ້ອງເອີຍ ຢືນ ມາ ຮຽນ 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 ຮຽນຍ່າງເນາະ. ຢືນເບິ່ງກ່ອນ. ຢືນ ຢືນໃຫ້ໄດ້ກ່ອນຈັ່ງຍ່າງ ພີ່ນ້ອງເອີຍເນາະ. ຂັ້ນຕອນແລກ ຢືນ ຄ່ອຍໆ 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 ເດີ ລົງເດີ. ກໍໄດ້ສ່ຳນີ້. ດີໆເດີ ເນາະ. ຢືນຄຶ່ງເດີ. ແຕ່ວ່າແຂນນີ້ແຂງແຮງຢູ່ ແຂນລາວເນາະ. ແມ່ນ. ໂອ້ຍ ລະວັງເດີ. ນີ້ ຊິລຸກແລ້ວ ຊິລົງແລ້ວບອກເອື້ອຍເດີ. ຄັນເມື່ອຍແລ້ວບອກ ຄັນເມື່ອຍແລ້ວບອກເດີ. ຄັນຊິລົງແລ້ວບອກລາວເດີ. ພີ່ນ້ອງເອີຍ ຄ້ຳໄດ້ສ່ຳນີ້ເນາະ. ອັນເນາະ ແຂ້ງລາວມັນຢຽດຍັງບໍ່ຊື່ເນາະ ຍັງເຈັບ ພີ່ນ້ອງເອີຍ. ອ້າວ ພີ່ນ້ອງເອີຍ ຢູ່ບ້ານທາງເຮົາຮ້ອນອົບເອົ້າຢູ່ເມື່ອກີ້ນີ້ ພີ່ນ້ອງເອີຍ. ຕັດພາບຂຶ້ນມາທາງພີ້ເນາະ ຮອດເມືອງເຊໂປນນີ້ເດີ ພີ່ນ້ອງເອີຍ. ເປັນເວລາບ່າຍໂມງກວ່າໆ ຕ້ອນຮັບໂດຍສາຍຝົນ ມາພີ້ ເພາະວ່າ ເອົ້າເນາະ ມັນບໍ່ຄືກັນເລີຍອັນນີ້ ພີ່ນ້ອງເອີຍ. ມາພີ້ເພາະວ່າຝົນຟ້າຍ້ອຍ ຝົນຕົກເດີຢູ່ພີ້ເນາະ. ປາດໂທ້ ຟ້າແຜ່ນດຽວກັນກໍບໍ່ຄືກັນເນາະ ພີ່ນ້ອງເນາະ ແຕ່ລະຂົງແຕ່ລະເຂດ. ເອົ້າ ພີ່ນ້ອງ ມາຮອດຈອດເຖິງແລ້ວ ຮອດຕົວເມືອງເດີເນາະ. ທາງບ່າວຈັນກະນຳສະເໜີຄລິບຊ້າແດ່ມື້ນີ້ ພີ່ນ້ອງເອີຍ ບໍ່ໄດ້ລົງຄລິບຕັ້ງແຕ່ມື້ວານເນາະ. ຂຶ້ນຫຼັງຄາແລ້ວກໍຫາຍໄປກັບຫຼັງຄາເລີຍເມື່ອວານນີ້ ຫຼັງຄາຮົ່ວເນາະ ຂຶ້ນໄປສ້ອມຫຼັງຄາ. ກະນີ້ແຫຼະພີ່ນ້ອງເນາະ ມື້ນີ້ກະມາຮອດຈອດເຖິງຄລີນິກ ພີ່ນ້ອງເອີຍ ຄລີນິກລາວຫວຽດຄືເກົ່າມື້ນີ້ເນາະ ພີ່ນ້ອງເນາະ. ແວະເຂົ້າຢ້ຽມຢາມເບິ່ງນ້ອງວິກ່ອນເນາະ ແມ່ນ້ອງວິເພິ່ນກ່ອນ. ຊິເປັນຈັ່ງໃດແລ້ວ ມື້ນີ້ຍັງບໍ່ໄດ້ຈ່າຍບໍ່? ເຈົ້າ ສອງມື້ສາມມື້ລະ ສອງສາມມື້ລະ. ແມ່ນ ໂອ້ຍເນາະ ກະພໍດີເບິດຈັກນຳງົບນຳຂ້ອຍເນາະ. ຄຳນັ້ນກະຂ້ອຍຊິຈ່າຍຄືກັນນະ ມື້ນີ້ພີ່ນ້ອງເອີຍເນາະ. ໄປຊັ້ນພີ່ນ້ອງເອີຍ ເຂົ້າໄປຢ້ຽມໄປຢາມ ເຂົ້າໄປຈ່າຍຄ່າຫືດຄ່າຢາກ່ອນ. ງົບນຳເຈົ້າຍັງເທົ່າໃດຊັ້ນ? ຍັງ 5 ລ້ານ. 5 ລ້ານ ຂອງຂ້ອຍຍັງ 2 ລ້ານ 5 ເພາະວ່າຈ່າຍສອງລອບໜຶ່ງ ພີ່ນ້ອງເອີຍເນາະ. ກະ ຄືວ່າຈະຈ່າຍມື້ນີ້ 2 ລ້ານປາຍນີ້ ບໍ່ຮູ້ຊິພໍຫຼືບໍ່ເນາະ. ເນາະ ກໍລອງເບິ່ງກ່ອນ ລອງເບິ່ງກ່ອນ. ເພາະວ່າຍັງບໍ່ພໍ ກໍດຽວຂ້ອຍຊິໄປເປັນມື້ອື່ນ ມື້ຮືກ່ອນເຮົາຊິກັບຫັ້ນແຫຼະ. ໂດຍ ໂດຍ. ປະມານຢ່າງໜ້ອຍກໍເຮົາຊິພາລາວເມືອ ກໍຢາກໃຫ້ເຫຼືອເງິນຈັກລ້ານຈັກສອງນະ ພໍໄດ້ຊື້ແນວບຳລຸງເນາະ ຫຼືວ່າ ຊື້ເຂົ້າຊື້ນ້ຳໄວ້ໃຫ້ລາວ ຊື້ເຂົ້າຊື້ນ້ຳ ແລ້ວກໍຊື້ຢາແລ້ວໃຫ້ລາວກິນ ວິຕາມິນ ວິຕາມິນນັ້ນແຫຼະ. ຖ້າເຮົາຊິຢູ່ຈົນເບັດເສັດ ເງິນບໍ່ເຫຼືອຈັກກີບກັບບ້ານ ມັນກະຢ້ານບໍ່ມີເຄື່ອງຊື້ຂອງໃຫ້ລາວ. ປະມານວັນທີ 5 ທີ 6 ແລ້ວເຮົາຈັ່ງເອົາລາວເມືອສົ່ງ ແລ້ວຊື້ສິ່ງຂອງເບື້ອງຕົ້ນເນາະ. ແມ່ນ. ເປັນເຂົ້າເປັນຂອງຢູ່ຂອງກິນນັ້ນແຫຼະ. ໂດຍ ໂດຍ. ສະບາຍດີ ສະບາຍດີ ພີ່ນ້ອງເອີຍເນາະ. ຝົນຕົກ ໂອ້ຍ ຫິວເຂົ້າຫິວບາດນີ້ ຝົນກໍຕົກ ພີ່ນ້ອງເອີຍ. ດຽວຂ້ອຍເຂົ້າໄປຢ້ຽມໄປຢາມເບິ່ງກ່ອນເດີຊັ້ນ ພີ່ນ້ອງເດີເນາະ. ກະເຂົ້າໄປຈ່າຍຄ່າຫືດຄ່າຢາກ່ອນ. ທັກທາຍສະບາຍດີ ມື້ນີ້ຢູ່ໂຮງແພດໂຮງໝໍ ມາຮອດແລ້ວເນາະ. ເປັນຈັ່ງໃດພີ່ນ້ອງ ເຂົ້າໄປເບິ່ງໄປຊົມພ້ອມໆກັນເລີຍ. ໂດຍ. ອ່ະເນາະ ມາຮອດຈອດເຖິງແລ້ວພີ່ນ້ອງເອີຍ. ຝົນລິນລົງຍ້ອຍຄືເກົ່າມື້ນີ້ເນາະ. ມາຮອດ ມາກັບຟ້າກັບຝົນຄືເກົ່າພີ່ນ້ອງເອີຍ. ປາດໂທ້ ໄປເຂົ້າໄປຢ້ຽມໄປຢາມເບິ່ງລາວກ່ອນ ລາວເຮັດປີສັງກັນຢູ່ເນາະ ຕອນທ່ຽງໆແບບນີ້. ອຶບ ສະບາຍດີ. ໂອ້ຍ ສະບາຍດີເດີເນາະ. ເປັນຈັ່ງໃດທາງແມ່ນ້ອງວິເພິ່ນ ນອນ? ນອນຄືເກົ່າ ນອນຄືເກົ່າ ນອນຄືເກົ່າ. ໂອ້ ກັບຊິມາຈ່າຍຄ່າ ຄືຄ່າຢາໃຫ້ອັນແພດໝໍເພິ່ນລວມຖ້າເດີ. ຈັກມື້ແລ້ວກໍ? ສາມເນາະ. ໂອເຄ ໂອເຄ ໄດ້ ດຽວແປັບໜຶ່ງພີ່ນ້ອງນະ. ອ້າວ ມາແລ້ວ ມາແລ້ວ. ສະບາຍດີ ສາວແພ ພີ່ນ້ອງເອີຍເນາະ. ໂອ້ຍ ເຈົ້າວ່າເພິ່ນຖືກຊ່ວງອັນວ່າເພິ່ນພັກທ່ຽງໄປຈັກອັນນີ້ພີ່ນ້ອງເອີຍ. ໂອ້ຍ ມັນບໍ່ແມ່ນເດ້ເນາະ ບ່າຍ 2. ໂຕ ສະບາຍດີທາງສາວ. ພາກັນນອນຫຍຸ້ງຫຍອງຢູ່ຫັ້ນນີ້ພີ່ນ້ອງເອີຍ. ເປັນຈັ່ງໃດ? ສະບາຍດີ. ສະບາຍດີ. ໃສ່ອັນໂຈມເພິ່ນລຸກນັ່ງເບິ່ງຢູ່. ສະບາຍດີເນາະ. ອາບນ້ຳແລ້ວບໍ່ນີ້? ໂອ້ຍ ຍ່ຽວແລ້ວ. ຍ່ຽວອີກແລ້ວ. ອາບກິນ ອາບນ້ຳ. ເອີ ອາບກິນນີ້ບໍ່? ເອີ ຍ່ຽວແລ້ວພີ່ນ້ອງເອີຍ. ບໍ່ເປັນຫຍັງ ມີແພມເພີດຢູ່ເນາະ. ຖົງກະປຽກເອີຍ. ມັນລົ້ນເນາະ ເພາະວ່າຂາ ໂອ້ ແຕ່ວ່າຂາລາວກໍມີຊີ້ນມີໜັງຂຶ້ນໄດ໋ນີ້ພີ່ນ້ອງເອີຍເນາະ. ໂອ້ ເອີຍ ເອົາລົງ ເອົາລົງ ມືນະ ເອົາລົງໂລດ. ເອີ ເອົາໃຫ້ເພິ່ນປ່ຽນແພມເພີດກ່ອນບໍ່? ປ່ຽນແພມເພີດກ່ອນບໍ່? ແລ້ວຍ່ຽວກໍບໍ່ບອກເຮີ້ຍ. ຍ່ຽວກໍບອກ ບອກນ້ອງ ບອກປ້າ ບອກປ້າເພິ່ນແຫຼະ. ເອີ ຍ່ຽວບໍ່ບອກກໍ ມັນກໍປຽກແຫຼະເນາະ. ເອີຍ ພີ່ນ້ອງເອີຍ ມາຮອດຈອດເຖິງຕອນບ່າຍໆເນາະ. ຕອນນີ້ຊ່ວງບ່າຍ 2 ໂມງພີ່ນ້ອງ ກະພໍດີແຫຼະ ຊິມາຈ່າຍຄ່າແພດຄ່າໝໍ ຄ່າຄືຄ່າຢາເພິ່ນກ່ອນສາມມື້ເນາະ ທີ່ພວກເຮົາເມືອສາມມື້ ກັບຂຶ້ນມາຄືເກົ່າ. ເອົາ ດຽວຈັ່ງທັກຖາມເພິ່ນເພີ່ມເຕີມອີກເນາະ ເພິ່ນຊິຈື່ຢູ່ບໍ່ມື້ນີ້ພີ່ນ້ອງເອີຍເນາະ. ຕຽມໄວ້ເດີ ຊິຖາມຊື່ອີກເດ້ມື້ນີ້ ຊື່ຫຍັງເດີ. ໂດຍ ພີ່ນ້ອງເອີຍ ມາຈ່າຍກ່ອນເນາະ. ຊິພໍຢູ່ບໍ່ງົບນຳບ່າວຈັນນີ້ພີ່ນ້ອງເອີຍເນາະ ສາມມື້. ສາມມື້ລະຖືກ 12 ລ້ານ 677,000. ໂອ້ ຊິຕີໄປແບບວ່າພໍດີກະແມ່ນອັນນີ້ພີ່ນ້ອງເອີຍເນາະ. ພໍດີນຳບ່າວຈັນນະ ຍັງເຫຼືອຢູ່ 2 ລ້ານ 5 ເນາະ. ອັນນີ້ 2 ລ້ານ 6. ບໍ່ເປັນຫຍັງ ບໍ່ເປັນຫຍັງ ດຽວບ່າວຈັນຕື່ມໃຫ້ກໍໄດ້ພີ່ນ້ອງເອີຍເນາະ. ຕື່ມໃຫ້ທາງອັນແມ່ນ້ອງວິເພິ່ນເລີຍ ພີ່ນ້ອງຊ່ອຍກັນເນາະ. ອ້າວ 2 ລ້ານ 6 ແສນກວ່າເນາະ ຕື່ມໃຫ້. ຖາມແປັບໜຶ່ງພີ່ນ້ອງ. ອ້າວ ໂອເຄເນາະ ສ່ຳດອກອັນ ໂດຍ ນັດໄວ້ເລີຍ ອັນນີ້ພີ່ນ້ອງເອີຍເນາະ ງົບກໍໄດ້ ພໍດີ ພໍດີ. ໃສ່ຊອງໄວ້ໃຫ້ນະ. ໂດຍ ໃສ່ຊອງໄວ້ເລີຍ. ມື້ນີ້ເມືອບໍ່? ຍັງຢູ່ ຍັງຢູ່ເນາະ. ອາດຊິເປັນວັນທີ 5 ຫຼືວ່າທີ 6 ນີ້ແຫຼະເຈົ້າ. ໂດຍ ຊິໄດ້ນຳສົ່ງເພິ່ນກັບບ້ານເນາະ ເພາະວ່າຍັງນຳບ່າວບຸນບາດນີ້ ນຳບ່າວບຸນເພິ່ນຍັງຢູ່ເນາະ ອີກຊິໄດ້ນອນອີກຢູ່ຈັກຄືນສອງຄືນ. ດຽວຊິພາເພິ່ນກັບບ້ານແລ້ວພີ່ນ້ອງເອີຍເນາະ. ເປັນຈັ່ງໃດ ດຽວໄປເບິ່ງລາວຕອນນັ້ນລ່າສຸດກ່ອນພີ່ນ້ອງເອີຍ. ອ້າວ ມາເນາະ ໂອເຄພີ່ນ້ອງເອີຍ ຈ່າຍ. ໂອ້ ງົບນຳບ່າວຈັນກໍເກືອບພໍດີພໍດີເລີຍເນາະ. ເບິດເອີດເຕີດເນາະ ງົບທາງພໍ່ອຳພອນກັບແມ່ຕິກເພິ່ນພີ່ນ້ອງເອີຍ. ແຂ້ງຂາລາວຄືມີອັນນ້ຳນວນຂຶ້ນເນາະ. ໂອ້ ໂອ້ ເອ ຂາລາວກໍເລີ່ມຊິກົມແລ້ວພີ່ນ້ອງເອີຍ ຂາລາວກໍໄດ້ ແຕ່ກ່ອນມີແຕ່ກະດູກເນາະ. ເອົາ ທາງຜູ້ສາວເພິ່ນນີ້ກຳລັງໂປ້ຢູ່ພີ່ນ້ອງເອີຍ ກໍເລີຍບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງເນາະ ໃຫ້ເພິ່ນໃສ່ໃຫ້ຮຽບຮ້ອຍກ່ອນ. ເອີ ຮຶບ ຢືນໄດ້ບໍ່? ຄືບໍ່ຢືນໃສ່ເອງໂລດ? ເອີຍເນາະ. ໂອ້ ລາວຂະຫຍັບຂະເຍື່ອນເອງໄດ້ເດ້ພີ່ນ້ອງເອີຍເນາະ. ໂອ້ ໃກ້ແລ້ວ ອັນນີ້ຊິເຊົາແລ້ວເດ້ ໃກ້ຊິຍ່າງແລ່ນເລາະບ້ານໄດ້ແລ້ວໄດ໋ ອັນນີ້ເນາະ. ເອີຍ ອ້ວນພີບາດນີ້ພີ່ນ້ອງເອີຍ ແຂ້ງຂາລາວມີນ້ຳມີນວນເນາະ. ນີ້ ເລີ່ມມີບີແຂ້ງແລ້ວເດີເນາະ. ໂອ້ຍ ພີ່ນ້ອງເອີຍເນາະ ສ່ຳດອກ ໄດ້ຊີວິດໃໝ່ລາວກໍໄດ້ເນາະ ໃສ່ຫືດໃສ່ຢາ ໃສ່ສານອາຫານ ກະຖືວ່າອ້ວນພີນີ້ນຳຂຶ້ນ. ໂອ້ຍເນາະ ພີ່ນ້ອງເນາະ ນີ້ແຫຼະ. ອ້າວ ໃສບາດ ຢາກເມືອເຮືອນຢູ່ບໍ່? ຢາກກັບບ້ານຢູ່ບໍ່? ຢາກເມືອຢູ່ບໍ່ເຮືອນ? ຈູດົງ. ຢາກເມືອຢູ່ເນາະ. ຈູດົງ. ນີ້ ດຽວຊິພາເມືອເດີ. ຊິພາເມືອອີກປະມານ ຢູ່ນີ້ກ່ອນຈັກສາມມື້ສີ່ມື້ເນາະ. ດຽວຈັ່ງເມືອເນາະ. ເອີຍ ພີ່ນ້ອງເອີຍເນາະ. ເອົາ ສະບາຍດີອັນປ້າລຸງອີກຮອບແດ່. ສະບາຍດີ. ນົບມື ນົບມື. ສອງເບື້ອງ ສອງເບື້ອງ ເອົາສອງເບື້ອງ. ເອີ ສະບາຍດີ. ສະບາຍດີ. ສະບາຍດີປ້າລຸງ. ສະບາຍດີປ້າລຸງ. FC ເບິດສູ່ຄູ່ສູ່ຄົນ. FC ເບິດສູ່ຄູ່ສູ່ຄົນ. ເອີ ສະບາຍດີເດີ. ສະບາຍດີເດີ. ເອີ ໂອ້ ພີ່ນ້ອງເອີຍເນາະ. ເອີ ມືຄືຂາວງາມແທ້ບາດນີ້. ຮະ ມືໄປເຮັດຫຍັງມາຄືຂາວງາມແທ້ນີ້? ໂອ້ ຜູ້ ນີ້ ໃຫຍ່ບາດນີ້ເນາະ ມືກໍໄດ້. ເອີ ແບມືເບິ່ງຢູ່ ແບຂຶ້ນຊີ້ເບິ່ງຢູ່ ປີ້ນຂຶ້ນມາ. ໂອ້ ເນາະ. ແຂນກຳຈົນບໍ່ຫຸ້ມດຽວນີ້. ເອີ ເນາະ. ໂອ້ ພີ່ນ້ອງເອີຍ ຂາລາວກໍ ອັນບີແຂ້ງລາວກໍມີອັນນີ້ຂຶ້ນເນາະ ມີຊີ້ນຂຶ້ນ. ເລີ່ມເປັນອັນນັ້ນຂຶ້ນແລ້ວພີ່ນ້ອງ. ນີ້ແຫຼະ ເຮົາບອກເຮັດແນວໃດກໍ ເຮົາບອກເຮັດແນວໃດກໍຢູ່ຫັ້ນແຫຼະພີ່ນ້ອງເອີຍເນາະ. ກິນເຂົ້າແລ້ວບໍ່ມື້ນີ້? ກິນແລ້ວ. ກິນກັບຫຍັງມື້ນີ້? ກິນ ມີຫຍັງເພິ່ນເອົາໃຫ້ກິນມື້ນີ້? ກິນເຂົ້າ. ກິນເຂົ້າ. ເຂົ້າກິນກັບຫຍັງ? ເຂົ້າລະມີຫຍັງອາຫານ? ກິນກັບຜັກກາດ. ຜັກກາດພ້ອມ. ມີຫຍັງອີກແດ່? ມີ. ຊີ້ນມີຫຍັງມີບໍ່? ມີແຫຼະ. ມີ. ກິນກັບຊີ້ນ. ເອີ ຊີ້ນກໍເບິ່ງແດ່ເນາະ. ເອີ ມີຜັກກາດ ແລ້ວກໍຊີ້ນນຳ ເຂົ້ານຳເນາະ. ເອີ. ເອີ. ໂດຍ. ມີແຕ່ເອີ ເອີເນາະ. ໂອ້ຍ ພີ່ນ້ອງເອີຍ. ໃສອັນລູກວິມາຢູ່ບໍ່? ມາຢ້ຽມເຈົ້າຢູ່ບໍ່ລູກວິ? ເອີ. ລາວມາຢູ່ບໍ່? ໂດຍ. ໂດຍ. ລາວມາມື້ໃດ? ມາມື້ໃດ? ລູກສາວເຈົ້າມາມື້ໃດ? ມາເມື່ອວານນີ້. ເມື່ອວານນີ້ບໍ? ໂອ້ ເນາະ. ລາວມາກັບໃຜເກາະ? ຜູ້ໃດແດ່ມາຢາມນະ? ເມື່ອວານນີ້. ເອີ. ຫຼາຍຄົນ. ຫຼາຍຄົນເນາະ. ຜູ້ໃດແດ່ນະ? ຈື່ເພິ່ນຢູ່ບໍ່? ຈື່. ໂອເຄ. ເອົາ ນ້ອງອີ່ຫຍັງ? ນ້ອງສະຫວາຍ. ເອົາ ຖ້າວ່າຈື່ອັນດຽວ ນີ້ ຈື່ຊື່ຂ້ອຍບໍ່? ນີ້ ຂ້ອຍຊື່ຫຍັງ? ບ່າວຫຍັງ? ບ່າວດີ. ບ່າວລີ ບໍ່ແມ່ນ. ອັນນີ້ເຮົານີ້ວ່າຍັງບອກມື້ນັ້ນເດ້. ບ່າວງາມ. ໂອ້ຍ ແລ້ວແລ້ວ ເອົາມາຊ່ອຍລາວແດ່ ມາຂໍບອກເດີ. ລາວບອກມື້ນັ້ນ ບ່າວຫຍັງ? ບໍ່ຈື່ບໍ່? ບໍ່ຈື່ເຮົາບໍ່? ນີ້ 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 ວ່າລາວຊິຊື້ເສື້ອງາມມາໃຫ້. ບ່າວຫຍັງ? ບ່າວຫຍັງ? ບ່າວງາມ. ໂອ້ ບ່າວງາມ. ບໍ່ແມ່ນ ຄິດດີໆກ່ອນ ຄິດ ຂ້ອຍບອກຊື່ຢູ່ມື້ນັ້ນ. ບໍ່ຈື່ເນາະ ບໍ່ຈື່ຊື່ ບໍ່ ບໍ່ຈື່ກັນອີກແລ້ວ. ໂອ້ຍ ບອກເທົ່າໃດເທື່ອແລ້ວ ແລ້ວແລ້ວ ອັນນີ້ພີ່ນ້ອງເອີຍ. ເອີ ເນາະ. ທີມງານເຮົາແຕ່ລະຄົນນີ້ເພິ່ນບໍ່ຈື່ໃຜເລີຍເນາະ. ຊື່ຫຍັງນີ້? ບ່າວຫຍັງນີ້? ນີ້ ນີ້ ບ່າວປະກາດ. ນີ້ ເວົ້າໄປເລື້ອຍໆ. ເອົານີ້ແຫຼະ. ບ່າວອັນນັ້ນ ບ່າວ ທີ່ວ່າຂ້ອຍເອົາຮູບລູກໃຫ້ເບິ່ງຫັ້ນ. ບ່າວຂະໜົມ. ເອົ້າ ບໍ່ແມ່ນ ບ່າວຫຍັງ? ຊື່ຂ້ອຍນີ້ຊື່ຫຍັງ? ຊື່ເຈົ້າ ຊື່ເຈົ້າ ຊື່ອະລວຍ. ແລ້ວກັນພີ່ນ້ອງເອີຍເນາະ ບໍ່ໄດ້ຊ້ຳເນາະ. ໂອ້ ບໍ່ຈື່ເດີພີ່ນ້ອງລາວນີ້ເນາະ ບໍ່ຈື່ຄົນ. ແຕ່ລະຄົນມາຫາເພິ່ນນີ້ກໍຈຳຊື່ຜູ້ໃດບໍ່ໄດ້ຈັກຄົນເນາະ. ຊື່ລູກມັນຈື່ນະ ເນາະ ຈື່ແຕ່ຊື່ລູກ. ຊື່ລູກເຈົ້າຊື່ຫຍັງ? ຊື່ລູກຂ້ອຍ ຊື່ລູກຂ້ອຍຊື່ວິ. ແລ້ວກໍໃຜອີກ? ອີກຜູ້ໜຶ່ງເດ້? ວິກັບທາວິ ທາເວີຍ. ທາເວີຍ ຜູ້ໜຶ່ງອີກ ຜູ້ໜຶ່ງອີກເດ້. ອາວາຍຫວາ? ແມ່ນບໍ່? ແມ່ນ. ຊື່ລູກຕົວເອງບໍ່ຈື່ເນາະ. ແລ້ວບ້ານເຮົາວ່າບໍ່ໄດ້ເນາະ. ອັນນີ້ບອກເທົ່າໃດເທື່ອແລ້ວນີ້? ບ່າວວັນຈັນ. ບ່າວຫຍັງ? ບ່າວຫຍັງນີ້? ບ່າວວັນຈັນ. ບ່າວຈັນເດີ. ເຮົາຊື່ບ່າວຈັນເນາະ. ບອກເທົ່າໃດເທື່ອແລ້ວ ໂອ້ຍ ເມື່ອຍບອກນະ ບໍ່ຈື່ແທ້ເນາະ. ຈ່າຍຄ່າຢາໃຫ້ເດີ ມື້ນີ້ເດີ. ສາມມື້ເນາະ. ໂດຍ. ສາມມື້ເລີຍເດີ ຈ່າຍໃຫ້ເບິດຮຽບຮ້ອຍເນາະ. ຂອບໃຈເພິ່ນແດ່ນີ້ ຂອບໃຈແດ່ ຂອບໃຈພໍ່ກັບແມ່ແດ່. ຂອບໃຈ. ຂອບໃຈເດີພໍ່ອຳພອນ. ຂອບໃຈເດີພໍ່ອຳພອນ ແມ່ຕິກ ແມ່ຕິກ ທີ່ຊ່ອຍພາມາໂຮງໝໍ. ຜູ້ພາໄປໂຮງໝໍ. ເວົ້າຍາວກໍບໍ່ໄດ້ເນາະ. ໂອ້ຍ ໃຫ້ຢູ່ດີມີແຮງເດີຊັ້ນ. ຢູ່ດີມີແຮງເດີຊັ້ນ. ໂອ້ຍ ໂອ້ຍເນາະ. ເອົາ ອວຍພອນໃຫ້ເພິ່ນແດ່ນີ້ ໃຫ້ເພິ່ນຢູ່ດີມີແຮງນີ້. ເວົ້າຢູ່ ໃຫ້ຢູ່ດີມີແຮງ. ໃຫ້ຢູ່ດີມີແຮງ. ເອົາ ເວົ້າເອງເດີ ເວົ້າເອງຢູ່ ໃຫ້ເວົ້າໄປເລີຍ. ໃຫ້ຢູ່ດີມີແຮງ. ມີຫຍັງອີກ? ບໍ່ຮູ້ແລ້ວແຫຼະ. ໃຫ້ລ່ຳໃຫ້ລວຍ. ໃຫ້ລ່ຳໃຫ້ລວຍ. ໃຫ້ຍືດໃຫ້ຍາວ. ໃຫ້ຍືດໃຫ້ຍາວ. ໃຫ້ໝັ້ນໃຫ້ຍືນ. ໃຫ້ໝັ້ນໃຫ້ຍືນ. ເວົ້າເປັນຢູ່ບໍ່? ເວົ້າເອງມຶງຢູ່ ບໍ່ຕ້ອງເວົ້ານຳ ເວົ້າເອງຢູ່. ເວົ້າແຫຼະ. ໃຫ້ໝັ້ນໃຫ້ຍືນ. ນີ້ບໍ່ມີ ໂອ້ຍ ແລ້ວກັນພີ່ນ້ອງເອີຍເນາະ. ເອົາ ໄດ້ແລ້ວເນາະ. ເບິດພໍດີເດີ ງົບເງິນໃນທີ່ວ່າພໍ່ເພິ່ນຝາກມານຳບ່າວຈັນເນາະ ຈ່າຍຄ່າຢາໃຫ້ເຈົ້າມື້ນີ້ເບິດຮຽບຮ້ອຍແລ້ວເນາະ. ກະມີແຕ່ຊິຢູ່ອີກຈັກ ມື້ນີ້ວັນທີຫຍັງ? ມື້ນີ້ທີ 3 ເນາະ ສາມ ສີ່ ຫ້າ ອີກຈັກສອງມື້ ສາມມື້ເນາະ. ເມືອເນາະ ບາດນີ້ເນາະ. ຢາກເມືອຢູ່ບໍ່? ເມືອນອນຢູ່ເຮືອນເນາະ. ດຽວຊິພາເມືອເດີ. ດຽວຊິເມືອຮັບເອົາແລມໂບ້ມາໂຈມຂຶ້ນລົດເດີ. ເອີຍເນາະ ຝົນຕົກຊ້ຳພີ່ນ້ອງເອີຍ. ໄປຮອດໃສແລ້ວສຸຂະພາບລາວບາດນີ້ເນາະ? ຍ່າງ ຢືນໄດ້ແລ້ວບໍ່? ຢືນໄດ້ບໍ່? ໄດ້ບໍ່ຢືນ? ເພິ່ນຖາມຢືນໄດ້ບໍ່? ເພິ່ນຖາມ. ເຈົ້າຢືນໄດ້ບໍ່? ຢືນເອງໄດ້ບໍ່? ຢືນເອງບໍ່ໄດ້ ເຈັບ. ເຈັບ. ພີ່ນ້ອງກໍຢືນເອງບໍ່ໄດ້ ເຈັບເນາະ. ມີແຕ່ເຮັດແກ່ງແຂ້ງແກ່ງຂາເລີຍລະ. ແກ່ງເບິ່ງຢູ່. ເອົາເບິດສອງມື້ເລີຍ. ແຕ່ວ່າເນາະ ພີ່ນ້ອງເນາະ ຢືນໃຫ້ເພິ່ນເບິ່ງເນາະ. ຢືນໃຫ້ເບິ່ງແດ່ ຢືນໃຫ້ອັນ ນີ້ໆ ເອົານີ້ໃສ່ ເຮັດນີ້ໄດ້ ອັນນີ້ເພິ່ງອອກຢູ່. ເອົາ ໄປຈັບຢູ່ແມ່ປ້າ. ເອົາ ຢືນ ຢືນໃຫ້ເບິ່ງແດ່. ມາ ລົງມາ ລົງ ນີ້ຕັງ ລົງ ຈັບລາວລົງມາ ຫອມລາວ ລົງ ບໍ່ກ້າດອກ ເນາະ ລາວຢ້ານລົງ. ເຈັບບໍ່? ມາຢືນກ່ອນ ມາຢືນນີ້. ເອິບ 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 ໂອ້ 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 ພີ່ນ້ອງເອີຍ ຢືນ ມາ ຮຽນ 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 ຮຽນຍ່າງເນາະ ຢືນເບິ່ງກ່ອນ. ຢືນ ຢືນໃຫ້ໄດ້ກ່ອນຈັ່ງຍ່າງ ພີ່ນ້ອງເນາະ. ຂັ້ນຕອນແລກ ຢືນ ເອິບ ຄ່ອຍໆ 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 ເດີ ລົງເດີ ເອິບ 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 ກໍໄດ້ຊ່ຳນີ້. ລົງດີເດີ ເນາະ ຢືນເຄິ່ງເດີ. ແຕ່ວ່າແຂນນີ້ແຂງແຮງຢູ່ ແຂນເຮົາເນາະ. ແມ່ນ ໂອ້ຍ ລະວັງເດີ. ນີ້ ຊິລຸກແລ້ວ ຊິລົງແລ້ວບອກເອື້ອຍເດີ. ຄັນເມື່ອຍແລ້ວບອກ ຄັນເມື່ອຍແລ້ວບອກເດີ. ຄັນຊິລົງແລ້ວບອກລາວເດີ. ພີ່ນ້ອງເອີຍ ຄ້ຳໄດ້ຊ່ຳນີ້ເນາະ ອັນເນາະ ແຂ້ງລາວມັນຢຽດຍັງບໍ່ຊື່ເນາະ ຍັງເຈັບ ພີ່ນ້ອງເອີຍ. ຄັນນັ່ງລົງນັ້ນ ຕ້ອງໄດ້ບອກ ລົງກິນຜົງລົງ ອັນນັ້ນນະ ລາວນັ່ງ ເມື່ອຍແລ້ວບໍ່? ເມື່ອຍແລ້ວ ເມື່ອຍແລ້ວ ລົງ. ອໍ ຕຸ້ຍແທ້ນີ້. ຜົງລົງຕີນນະ ແຂນ ແຂນກໍມີຊີ້ນມີໜັງແລ້ວ ພີ່ນ້ອງ. ລົງມັນຈຳ ອັນມັນກໍຄືບວມເນາະ. ມັນບໍ່ມີຫຍັງເປັນລອຍລ້ຽງໃນຂາ ແລ້ວມັນໄຫຼລົງນີ້. ເວລາລາວນອນ ລາວເດຫົວ ຕີນກາຍຫົວ ແລ້ວມັນຊິໄຫຼຂຶ້ນຄືນ. ເປັນຫຍັງ ບໍ່ແມ່ນບວມ ມັນບໍ່ແມ່ນບວມນຳໝາກຂະໜຳຫຍັງດອກ. ມັນບໍ່ມີຫຍັງໄປຫຼໍ່ລ້ຽງເດ້. ແລ້ວມັນໄຫຼລົງຂາ. ແມ່ນ ຫຼັງມືຫຼັງຕີນນີ້ ສ່ຳກັນປົກກະຕິແຫຼະເນາະ. ສ່ຳກັບ ຊິປົກກະຕິໄດ້ເດ້ ມືນີ້ເນາະ ມືກັບອັນນັ້ນ ກັບຂາເບິ່ງໜຶ່ງ ຂາເບິ່ງໜຶ່ງ. ນີ້ໜ້າຂຶ້ນ. ຈື່ບໍ່ນີ້ ຊື່ນີ້ໄດ໋ລາວ? ບໍ່ຍັງນີ້ ບໍ່ບຸນ. ຫັ້ນ ເອົ້າ ຈັກເສີຍເນາະ ບັດຂ້ອຍວ່າບໍ່ຈັກ. ເອີຍ ລາວຊື່ຫຍັງ? ນີ້ ບ່າວຫຍັງ? ນີ້ເນຍ ບ່າວຜັກກາດ. ບ່າວຜັກກາດ. ໂອ້ຍ ບອກໄປກີ້ນີ້ ແລ້ວ ແລ້ວອັນນີ້ ນີ້ ແລ້ວ ແລ້ວ ນີ້ ບ່າວບຸນ. ເອີຍ ບ່າວບຸນ ນີ້ ບ່າວບຸນ ບ່າວດີ ນີ້ບ່າວ ໂອ້ ຈັກບ່າວດີຜູ້ໃດ ພີ່ນ້ອງ. ນີ້ ບ່າວຫຍັງນີ້ ມັນຫັງ ນີ້ ນີ້ຊື່ບ່າວດີ. ລາວຊື່ບ່າວດີຜູ້ໃດ ພີ່ນ້ອງເອີຍ ເນາະ. ບ່າວດີຕ້ອງມາຢ້ຽມແລ້ວຊັ້ນອັນນີ້ເນາະ. ບ່າວບຸນຊື່ຢູ່ເນາະ ບ່າວບຸນເນາະ ແມ່ນບໍ່? ອັນນີ້ບ່າວບຸນເນາະ. ອັນນີ້ບ່າວຈັນເດີ. ຈື່ກັນດີກວ່າເຮີ້ຍ ເນາະ ນ້ອຍໃຈເດ້ ບໍ່ມາຫາເດ້ນີ້ ບໍ່ຈື່ກັນຈັກເທື່ອ. ບ່າວຈັນ. ຊັ້ນລະວ່າເນາະ ບ່າວບຸນ. ໂອເຄ ໂອ້ຍ ດີໃຈນຳຫຼາຍເດີ. ຕຸ້ຍຂຶ້ນແລ້ວ ງາມແລ້ວບາດນີ້. ໂອ້ຍ ໂດຍ. ພີ່ນ້ອງເອີຍເນາະ ກະເຮົາຄາດວ່າມື້ນີ້ເກືອບພໍດີ ງົບນຳບ່າວຈັນເນາະ 2 ລ້ານ 5 ແຕ່ວ່າຄ່າຢາ 2 ລ້ານ 6 77 ພັນ ບໍ່ເປັນຫຍັງ ບ່າວຈັນຕື່ມໃຫ້ເລີຍເນາະ. ຈັກມື້ແລ້ວກໍເຮົາບໍ່ໄດ້ຈ່າຍກັນ? ສາມ ມື້ວານນີ້ຍັງເນາະ ມື້ຊືນ. ສາມມື້ນີ້ບໍ່? ສາມມື້ນີ້ ພໍດີ 2 ລ້ານ 6 ແສນ 77 ພັນ ພີ່ນ້ອງເອີຍ ກະຖືວ່າເບິດພໍດີເນາະ ງົບນຳບ່າວຈັນ ອອກໃຫ້ທາງແມ່ນ້ອງວິເພິ່ນແສນປາຍ ບໍ່ເປັນຫຍັງພີ່ນ້ອງເນາະ ຊ່ອຍກັນ. ຂອບໃຈ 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 ຂອບໃຈເດີ ຂອບໃຈເດີບ່າວຈັນ. ໂດຍ ຂອບໃຈເດີບ່າວຈັນ. ເນາະ ຈື່ຊື່ກະພໍເດີເນາະ ບໍ່ໄດ້ຂໍຫຍັງດອກເນາະ ຈື່ຊື່ກັນນະພໍ ຍິນບໍ່ເນາະ. ພີ່ນ້ອງບໍ່ໄດ້ຢາກໃຫ້ຕອບແທນຫຍັງເດີເນາະ ຈື່ຊື່ກະພໍ ມາມື້ໜ້າໃຫ້ເອີ້ນຊື່ໄດ້ເດີ. ໂດຍ ເວລາຂ້ອຍຖາມຊື່ຫຍັງ ຊື່ຈັນຊະເດີ ບ່າວຈັນເນາະ. ໂດຍ ເອີຍ ນອນອີກມື້ແລງ ມື້ອື່ນ ມື້ຮືຈັ່ງເມືອເນາະ. ດຽວຊິພາກັບບ້ານເດີ ເມືອເບິ່ງເຮືອນກ່ອນເນາະ ເປັນນີ້ໃດແຫຼະເຮືອນ ນ້ຳຖ້ວມເບິດແລ້ວບໍ່ຈັກເຮືອນເນາະ. ເອີຍ ພີ່ນ້ອງເອີຍເນາະ ມີແຕ່ພວກເຮົາກໍຊິບໍ່ຢາກໃຫ້ອັນວ່າງົບມັນເບິດຈົນເກີນໄປຫັ້ນແຫຼະ ເພາະວ່າໜຶ່ງມາເນາະ ຖ້າລາວໄດ້ກັບເມືອເຮືອນໄດ້ນີ້ ລາວກໍຊິບໍ່ມີແນວຢູ່ແນວກິນ ກໍຊິຈົ່ງໄວ້ ສ່ວນໜຶ່ງຊື້ເປັນພວກເຂົ້າສານອາຫານແຫ້ງນີ້ແຫຼະເອົາໄວ້ເນາະ. ໂດຍ ພວກນ້ຳພວກໃນເນາະ ເອົາໄວ້ໃຫ້ລາວກິນເນາະ. ໂດຍ ເພາະວ່າຄຳໄດ້ເມືອແລ້ວນີ້ ຄືຊິຂອງຢູ່ຂອງກິນກໍຍາກແຫຼະ ວ່າຊັ້ນຊະ. ຊຸມເຈົ້າກໍຄືຊິໄປວຽກໄປງານເນາະ. ໂດຍ ໂອ້ຍ ພີ່ນ້ອງເອີຍ ຢາກໃຫ້ເຈົ້າຢູ່ດົນໆຢູ່ ຂ້ອຍກໍໄດ້ ແຕ່ວ່າງົບເບິດກ່ອນເນາະ ເບິດເງິນແລ້ວ ຢາກໃຫ້ຢູ່ເຫິງຢູ່. ມີສອງມື້ບໍ່? ຍັງອີກສອງມື້ເດີ. ມື້ນີ້ກັບມື້ອື່ນ. ມື້ອື່ນ ນອນອີກມື້ແລງ ນອນອີກມື້ອື່ນເນາະ. ໂດຍ ດຽວຈັ່ງເມືອ. ໂດຍ ຟັງເບິ່ງກ່ອນເນາະ. ພີ່ນ້ອງເອີຍ ກະເມືອເຮືອນກະບໍ່ຕ້ອງນອນຫຼາຍ ຂຶ້ນມານັ່ງຢູ່ແບບຊີ້ເອົາເນາະ. ນັ່ງກອຍແຂ້ງກອຍຂາ ມັນຈັ່ງອັນນັ້ນ. ລົດເຂັນກໍມີແຫຼະ ເພິ່ນຊື້ໃຫ້ລະ ລົດເຂັນກໍໄດ້ເດີເນາະ. ເວລາຈະໄປຫຼິ້ນກໍໃຫ້ລູກຍູ້ໄປ ຍິນບໍ່? ໂອເຄ ເອົາຊັ້ນເນາະ. ມື້ນີ້ບ່າວຈັນແວ່ມາຈ່າຍຄ່າຢາໃຫ້ຊື່ໆເນາະ ດຽວຊິມາຢ້ຽມໃໝ່ອີກເດີ. ມື້ແລງຢາກໃຫ້ມາອີກບໍ່? ມາ ມາ. ຄັນຢາກໃຫ້ມາກໍຊິມາ ຄັນບໍ່ໃຫ້ມາແລ້ວກໍຊິບໍ່ມາເນາະ. ເອົາ ພີ່ນ້ອງເອີຍ ຂໍຕົວລາກ່ອນ ໄປຫາກິນເຂົ້າກ່ອນເດີ. ດຽວຊິມາຢ້ຽມໃໝ່ອີກເດີ. ໂດຍ ເນາະ ໂອ້ຍ ພີ່ນ້ອງ ກໍເກືອບເປັນປົກກະຕິແລ້ວເນາະ ຜິວພັນ ໜ້າຕາອ້ວນພີນີ້ນຳ ມີຊີ້ນມີໄຂຂຶ້ນຫຼາຍ ພີ່ນ້ອງເນາະ. ກໍຂອບໃຈທາງພໍ່ກັບແມ່ຫຼາຍໆເນາະ ທີ່ເພິ່ນຊົດຊ່ວຍເນາະ. ນີ້ບ່າວຫຍັງອັນນີ້? ໂດຍ ຊື່ລາວບໍ່? ບ່າວຫຍັງນີ້? ບ່າວຫຍັງນີ້? ອ້ວນເນາະ. ແລ້ວ ພີ່ນ້ອງເອີຍເນາະ ຈື່ແຕ່ບ່າວບຸນຜູ້ດຽວ. ບ່າວບຸນ ວ່າຊັ້ນ. ຈື່ບໍ່? ຈື່ບໍ່ລະບ່າວນີ້? ບ່າວຫຍັງນີ້? ນີ້ບ່າວຫຍັງ? ຈື່ບໍ່? ບໍ່ຈື່ຊ້ຳເນາະ. ບໍ່ເປັນຫຍັງ ບໍ່ເປັນຫຍັງ. ບ່າວອັນທີ່ມັນຕອດນະ ທີ່ວ່າຕອດເຈັບນັ້ນ. ມີຫຍັງກໍ ລາວ ອັນແມງທີ່ວ່າມັນຕອດ ມັນເປັນຮັງໃຫຍ່ໆ ຢູ່ເທິງຕົ້ນໄມ້. ຕອດເປັນນີ້ ຮັງຫຍັງ? ອໍ ຮັງຫຍັງ? ບ່າວຫຍັງນີ້? ນີ້ ເປີດເພງໃຫ້ມັນເຕັ້ນມານີ້. ເຫັນບໍ່? ບ່າວມິມ ມິມ. ໂອ້ ບ່າວມິມ ບໍ່ແມ່ນເຜິ້ງເນາະ. ອັນນີ້ບໍ່ເຜິ້ງ ເຜິ້ງຕອດຄົນນັ້ນ. ບໍ່ແມ່ນມິມເດີ ເຜິ້ງ. ໂຕຄືກັນເນາະ ໂຕນ້ອຍກັບໂຕໃຫຍ່. ຢາກເຕັ້ນຢູ່ບໍ່? ດຽວມື້ໜ້າຈຶ່ງເຕັ້ນເນາະ. ຊິເປີດເພງໃຫ້ເຕັ້ນເດີ. ມັກມ່ວນເນາະ ລາວກໍໄດ້. ເອົາ ໄປກ່ອນຊັ້ນ ໄປປະກ່ອນເດີ. ດຽວຊິມາຢ້ຽມໃໝ່. ບາຍບາຍ. ບາຍບາຍ. ຂອບໃຈ ສະບາຍດີຊັ້ນ. ນົບມື ນົບມື ສະບາຍດີ. ສະບາຍດີ. ເວົ້າຢູ່ ສະບາຍດີ. ສະບາຍດີ. ເນາະ ດຽວຊິມາຢ້ຽມໃໝ່ເດີ ມື້ແລງເດີ. ຊ່ວງຄ່ຳຊິມາຫຼິ້ນນຳໃໝ່ເນາະ. ໂດຍ. ໂອເຄ. ບ່າວມິມ ບ່າວມິມ. ໂອເຄເນາະ ມາ ເອົານີ້ຄືນກ່ອນ. ເອົາລົງ ເອົາລົງມືຫັ້ນ. ດຽວ ຊື້ເຄື່ອງໃຫ້ໃໝ່ຫ້າຊຸດ. ໂອ້ ຊື້ເຄື່ອງໃຫ້ຫ້າຊຸດ. ໂດຍ ໂດຍ. ໂອ້ຍ. ເອົາ ພີ່ນ້ອງ ມັນກະປ່ຽນເລື້ອຍແຫຼະເນາະ ເພາະວ່າລາວໃສ່ຢູ່ເພິ່ນເພິດກໍໄດ້ ແຕ່ວ່າມັນໄຫຼ ມັນລົ້ນອອກເນາະ. ນີ້ແຫຼະ ຜ້າແພກະແພດໝໍເພິ່ນກະງານໜັກໜ້ອຍໜຶ່ງ ພີ່ນ້ອງເອີຍເນາະ ຕ້ອງໄດ້ປ່ຽນໃຫ້ແຕ່ລະມື້. ກໍເອົາ ພີ່ນ້ອງເອີຍ ຂອບມຸກຂອບໃຈທາງແພດທາງໝໍຫຼາຍໆ ທີ່ດູແລເຄສນີ້ເປັນພິເສດເນາະ. ຂອບໃຈເດີ ອັນ ສາວຫຍັງເກາະ ສາວແພເນາະ ແພເຊັດໜ້າ. ໂອເຄເນາະ ຂອບໃຈຫຼາຍໆເນາະ ດຽວຊິມາຢ້ຽມໃໝ່ເດີ ສາວແພດເດີ. ໄປພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ ຕັດພາບມາເມື່ອກີ້ນີ້ ເພາະວ່າຝົນຕົກຝົນລິນບັດນີ້ ເພາະວ່າແດດແຈະແດດແຈ້ງ. ໂອ້ຍ ພີ່ນ້ອງເອີຍເນາະ ບໍ່ມີອີ່ຫຍັງແນ່ນອນໃນໂລກນີ້ ວ່າຊັ້ນຊະ. ຄຶ້ມຟ້າຄຶ້ມຝົນ ຝົນແລ່ນຕາມງ່ວນເມກຍາມນີ້ ພີ່ນ້ອງເອີຍ ພໍດີເຮັດໃຫ້ຊາວໄຮ່ຊາວນາເຮົາລຳບາກເນາະ. ກ່ຽວເຂົ້າກຳລັງຊິແຫ້ງ ເພາະວ່າຈາກມາແລ້ວ ວ່າຊັ້ນຊະ. ໂອ້ຍ ເອົາ ໂອເຄ ພີ່ນ້ອງເອີຍ ມາຈ່າຍຄ່າຫືດຄ່າຢາລຽບຮ້ອຍມື້ນີ້ເນາະ ເບິດລຽບຮ້ອຍເນາະ ທາງບ່າວຈັນເດີ ພີ່ນ້ອງເດີເນາະ 2,677,000 ພີ່ນ້ອງເອີຍ. ກະຂໍຂອບພະຄຸນທາງພໍ່ ເນາະ ພໍ່ອຳພອນ ພີ່ນ້ອງເອີຍ ກັບແມ່ຕິກເນາະ ເພິ່ນຢູ່ທາງຝັ່ງຕ່າງປະເທດ ມອບໝາຍໃຫ້ທາງບ່າວຈັນມາຮັກສາທາງແມ່ນ້ອງວິ ເພິ່ນກໍຖືວ່າດີຂຶ້ນຫຼາຍເລີຍແຫຼະ ພີ່ນ້ອງເອີຍເນາະ. ຖ້າໄດ້ປິ່ນປົວແບບຊີ້ ໄລຍະຍາວແລ້ວວ່າຊັ້ນຊະ ເພາະວ່າລາວເປັນຫຼາຍປີແລ້ວເນາະ ກະຄືຊິດີຂຶ້ນກວ່ານີ້ຢູ່ວ່າຊັ້ນຊະ. ກະເອົາ ຈັ່ງໃດກະຂໍຂອບມຸກຂອບໃຈຫຼາຍໆເດີເນາະ. ຂໍໃຫ້ຢູ່ດີມີແຮງເດີ ພໍ່ກັບແມ່ເນາະ ເບິດສູ່ຜູ້ສູ່ຄົນນຳ ພີ່ນ້ອງເອີຍ ທີ່ເບິ່ງທີ່ຊົມເນາະ ກະຂໍໄດ້ບຸນໄດ້ກຸສົນນຳກັນເນາະ. ເອົາ ມື້ນີ້ໄປແລ້ວ ພີ່ນ້ອງເອີຍ ສະບາຍດີ ສະຫວັດດີ ເບິດສູ່ຜູ້ສູ່ຄົນເນາະ. ໄປ ເຈີກັນໃໝ່ເດີ ພີ່ນ້ອງເດີ. ໂທ້.